ສະຖາບັນລັດຕະນະບໍລິຫານທຸລະກິດ ໄດ້ມີການຈັດງານແຂ່ງຂັນສິລະປະວັນນະຄະດີປະຈຳປີ 2025. ພິທີໄດ້ຈັດຂຶ້ນໃນວັນທີ 9 ເມສາ 2025 ທີ່ສະຖາບັນດັ່ງກ່າວ, ໂດຍການເຂົ້າຮ່ວມຂອງປະລິນຍາເອກ ສົມເພັດ ລັດຕະນະສິມ ປະທານສະຖາບັນລັດຕະນະບໍລິຫານທຸລະກິດ, ປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ, ມີຮອງຜູ້ອຳນວຍການສະຖາບັນ ພ້ອມດ້ວຍຄະນະຜູ້ບໍລິຫານ, ຄູອາຈານ, ແຂກທີ່ຖືກເຊີນ ຕະຫຼອດຮອດນັກສຶກສາແຕ່ລະຊັ້ນສາຍເຂົ້າຮ່ວມ. ໃນພິທີ ປະລິນຍາເອກ ບຸນເທືອງ ມູນລາສີ ກ່າວວ່າ ການຈັດງານແຂ່ງຂັນສິລະປະວັນນະຄະດີຄັ້ງນີ້ ແມ່ນເພື່ອເຮັດໃຫ້ການເຄື່ອນໄຫວກິດຈະກຳສິລະປະວັນນະຄະດີ ໄດ້ມີຂະບວນການເຂົ້າເຖິງນັກສຶກສາທຸກຄົນໃນແຕ່ລະປີ, ແຕ່ລະຊັ້ນ ພາຍໃນສະຖາບັນ ແລະ ເພື່ອຜັນຂະຫຍາຍຄຳຂວັນ ສາມລັກສະນະ ແລະ ຫ້າຫຼັກມູນການສຶກສາ ທີ່ກະຊວງສຶກສາທິການ ແລະ ກິລາໄດ້ວາງອອກ, ໂດຍສະເພາະແມ່ນວຽກງານສິລະປະສຶກສາ ແລະ ເພື່ອເຮັດໃຫ້ນັກສຶກສາໄດ້ສະແດງຄວາມສາມາດ, ກ້າສະແດງອອກ, ສ້າງປະສົບການໃນການຮຽນຮູ້ຮ່ວມກັນໃນສັງຄົມ ແລະ ໃຊ້ເວລາວ່າງໃຫ້ເປັນປະໂຫຍດ. ເຊິ່ງກິດຈະກຳການແຂ່ງຂັນດັ່ງກ່າວມີທັງໝົດສາມລາຍການຄື ບົດຟ້ອນລວມໝູ່ຍິງຊາຍ, ຮ້ອງເພງສະຕິງ, ຮ້ອງເພງລູກທົ່ງ. ສຳລັບການແຂ່ງຂັນບົດເພງສະຕິງ ມີຜູ້ເຂົ້າຮ່ວມສາມນ້ອງ, ຍິງສອງນ້ອງ, ສ່ວນເພງລູກທົ່ງ ມີຜູ້ເຂົ້າຮ່ວມແຂ່ງຂັນສີ່ນ້ອງ, ຍິງສາມນ້ອງ. ລາຍການບົດຟ້ອນແມ່ນປະກອບມີ ຟ້ອນປະກອບເຜົ່າໄຕດຳ ເລີດລ້ຳ, ພູມປັນຍາ, ແຊວຜືນຜ້າງາມສະຫງ່າ, ລາຍຜ້າປ່ຽວ, ເຊິ່ງເປັນທີມໂຮມຕົວຂອງນັກສຶກສາປີທີ 1 ແລະ ປີທີ 2. ຟ້ອນປະກອບເພງໄຕ້ຟ້າສີຄາມ, ເຊີນທ່ອງທ່ຽວເມືອງລາວ ສຸດແສນງົດງາມ, ທີມນັກສຶກສາປີ 1 ສາຍການຕະຫຼາດພາກເຊົ້າ ແລະ ຟ້ອນປະກອບເພງປະເພນີບຸນກຳຟ້າເຜົ່າພວນ ເປັນທີມໂຮມຕົວຂອງນັກສຶກສາປີ 1 ແລະ ປີ 2. ໃນຕອນທ້າຍພິທີ, ທ່ານປະທານກໍໄດ້ມອບລາງວັນໃຫ້ນັກສຶກສາທີ່ຊະນະໃນການແຂ່ງຂັນຄັ້ງນີ້ດ້ວຍ.